ສະບາຍດີທຸກຄົນ, ມື້ນີ້ຂ້າພະເຈົ້າໄດ້ມີໂອກາດເດີນທາງມາອີກໜຶ່ງສະຖານທີ່ ກໍບໍ່ໄດ້ຢູ່ໄກຈາກຕົວເມືອງນະຄອນຫຼວງວຽງຈັນຫຼາຍປານໃດເນາະ. ເປັນອີກໜຶ່ງສະຖານທີ່ກຳລັງເປັນກະແສ ແລະ ມີຊື່ສຽງຢູ່ໃນນະຄອນຫຼວງວຽງຈັນ, ມີສັດທາທັງພາຍໃນ ແລະ ຕ່າງປະເທດເນາະ ທີ່ຫຼັ່ງໄຫຼມາແບບບໍ່ຂາດສາຍໃນແຕ່ລະມື້. ໂດຍສະເພາະແລ້ວກະແມ່ນຊາວນະຄອນຫຼວງວຽງຈັນ ແລະ ແຂວງໃກ້ຄຽງ, ລວມເຖິງນັກທ່ອງທ່ຽວທີ່ເດີນທາງມາແຕ່ຕ່າງປະເທດ, ໂດຍສະເພາະແມ່ນນັກທ່ອງທ່ຽວເນາະ ແລະ ເຈົ້າສັດທາທີ່ເດີນທາງມາຕັ້ງແຕ່ປະເທດໄທນີ້, ເພາະວ່າເປັນສະຖານທີ່ໜຶ່ງທີ່ມີຄວາມສັກສິດ ແລະ ເປັນສະຖານທີ່ໜຶ່ງເນາະ ທີ່ຫຼາຍໆຄົນໃຫ້ຄວາມເຄົາລົບ ແລະ ສັດທານັ້ນເອງ. ສະຖານທີ່ດັ່ງກ່າວນີ້ກະແມ່ນວັດໜອງຄຳແສນ, ດິນແດນຂອງພະຍານາກເນາະ ຢູ່ທີ່ຝັ່ງລາວຂອງເຮົານີ້. ແລະ ອີກຢ່າງເນາະ ເພິ່ນກໍຍັງເວົ້າວ່າສະຖານທີ່ດັ່ງກ່າວນີ້ກໍແມ່ນໄປເຊື່ອມໂຍງກັນກັບຢູ່ທີ່ໜອງຄຳຊະໂນດເນາະ, ກໍຄືຢູ່ທີ່ຂອງປະເທດໄທນັ້ນເອງ. ດຽວຈະມີພາບບັນຍາກາດ ແລະ ມີການປ່ຽນແປງໄປແນວໃດໃນປັດຈຸບັນນີ້ຕ່າງຈາກເດີມຫຼາຍສ່ຳໃດເນາະ, ເພາະວ່າສະຖານທີ່ດັ່ງກ່າວນີ້ແຕ່ກ່ອນລະແມ່ນເປັນສະຖານທີ່ບໍ່ຄ່ອຍຈະມີຄົນຮູ້ຈັກປານໃດ, ແຕ່ວ່າມາຮອດປັດຈຸບັນນີ້ ແມ່ນໄດ້ມີບຸກຄົນທີ່ມີຊື່ສຽງຂອງທາງໄທເນາະ, ເພິ່ນກະໄດ້ມາສະຖານທີ່ດັ່ງກ່າວນີ້, ລວມເຖິງລາຍການຫຼາຍໆລາຍການເນາະ ເພິ່ນກະມາຖ່າຍທຳຢູ່ນີ້. ສະຖານທີ່ດັ່ງກ່າວນີ້ກໍຍັງໄປເຊື່ອມໂຍງກັນກັບໜອງຄຳຊະໂນດເນາະ, ກໍຄືຢູ່ທີ່ປະເທດໄທນັ້ນເອງ. ດຽວຈະນຳພາທຸກທ່ານມາເບິ່ງບັນຍາກາດເນາະ ວ່າເປັນຫຍັງສະຖານທີ່ດັ່ງກ່າວນີ້ຈຶ່ງເຮັດໃຫ້ຫຼາຍໆຄົນເນາະ ມີສັດທາເດີນທາງມາໃນແຕ່ລະວັນນີ້ແມ່ນບໍ່ຂາດສາຍເນາະ, ລວມເຖິງຫຼາຍໆທ່ານເນາະ ເດີນທາງມາແຕ່ຕ່າງແຂວງ, ເດີນທາງມາຕັ້ງແຕ່ຕ່າງປະເທດເນາະ ມາສະຖານທີ່ດັ່ງກ່າວນີ້. ຈຸດນີ້ເອງເນາະ ເປັນອີກໜຶ່ງຈຸດເນາະ ທີ່ເພິ່ນສ້າງຂຶ້ນມາໃໝ່ໃນປີ 2022 ນີ້ ຄືດັ່ງທີ່ມີຂ່າວມາຕັ້ງແຕ່ໃນໄລຍະໜຶ່ງຫັ້ນເນາະ. ແລ້ວການປ່ຽນແປງຢູ່ໃນນີ້ແນ່ ແມ່ນຂ້າພະເຈົ້າເຫັນໄດ້ວ່າມີຫຼາຍໆຈຸດເນາະ ທີ່ເພິ່ນພັດທະນາ ແລະ ກະປັບປຸງມາຢູ່ຕະຫຼອດເລີຍ. ແລະ ຈຸດນີ້ເອງກະເປັນບ່ອນໜຶ່ງເນາະ ທີ່ເພິ່ນເຮັດຂຶ້ນມາໃໝ່ ເປັນຮາງບ່ອນທີ່ໃຫ້ເຮົາສາມາດຈຸດທູບ ເປັນທູບທີ່ມີຕົວເລກນັ້ນແຫຼະເນາະ. ອັນນີ້ເວົ້າເຖິງການສ່ຽງດວງເນາະ. ຂ້າພະເຈົ້າກໍເປັນຄົນໜຶ່ງເນາະ ທີ່ມັກໃນເລື່ອງຂອງການຈຸດທູບສ່ຽງດວງນີ້ ກໍງວດໜຶ່ງກໍເບິດໄປຫຼາຍເຕີບໄດ໋ເນາະ ສຳລັບການສ່ຽງດວງ, ແຕ່ກໍບໍ່ເຄີຍຖືກຈັກເທື່ອດອກເນາະ. ແລ້ວກໍແມ່ນຈຸດນີ້ ຕອນທີ່ຜ່ານມາເນາະ ຕອນທີ່ຂ້າພະເຈົ້າມາໃນປີ 2021 ແມ່ນເພິ່ນກໍຍັງບໍ່ທັນໄດ້ມີສາລາຈຸດນີ້ເທື່ອ. ສັງເກດເຫັນກໍຄືເປັນ ເຂົາເອີ້ນວ່າຄາຖາເນາະ, ຄາຖາຄຳໄຫວ້ນັ້ນແຫຼະເນາະ ທີ່ເປັນໜັງສືອັກສອນພາສາໄທເນາະ, ເພາະວ່າສະຖານທີ່ດັ່ງກ່າວນີ້ຫັ້ນລະແມ່ນມີນັກທ່ອງທ່ຽວເນາະ ທີ່ເພິ່ນເດີນທາງມາແຕ່ປະເທດໄທນີ້ຄ່ອນຂ້າງວ່າຈະຫຼາຍພໍສົມຄວນ. ອັນນີ້ກໍເປັນຈຸດໜຶ່ງທີ່ເພິ່ນສ້າງຂຶ້ນມາໃໝ່. ຖືວ່າມີຫຼາຍໆຈຸດເນາະ ຢູ່ພາຍໃນວັດໜອງຄຳແສນນີ້ ແມ່ນເພິ່ນໄດ້ມີການປັບປຸງ ແລ້ວກໍພັດທະນາໄປ, ລວມເຖິງສາລາວັດເນາະ, ສາລາໃຫຍ່ພຸ້ນເນາະ ອີກຈຸດໜຶ່ງເນາະ ທີ່ຂ້າພະເຈົ້າຈະພາທຸກຄົນໄປເບິ່ງ. ປັດຈຸບັນນີ້ກໍແມ່ນເພິ່ນໄດ້ສ້າງສຳເລັດແລ້ວ ແລ້ວກໍມີຄວາມສວຍງາມເລີຍ, ແລ້ວກໍກາຍເປັນວັດໜຶ່ງເນາະ ຢູ່ໃນເມືອງຫາດຊາຍຟອງນີ້ທີ່ມີຊື່ສຽງ. ປະຫວັດໜອງຄຳແສນແຫ່ງນີ້ ເມື່ອກ່ອນເຄີຍມີຜູ້ເຖົ້າເກົ່າແກ່ໂບລານ ແລ້ວກະມີຈາລຶກໄວ້ໃນໂບລານທີ່ຂຽນໄວ້ວ່າເປັນເມືອງແຕ່ຄັ້ງເກົ່າທີ່ສະໄໝພະຍາຂອມ, ເຈົ້າພະຍາຂອມ ຄືເຈົ້າໄຊວໍລະມັນທີ 7 ໄດ້ເຄື່ອນຖິ່ນຖານແຜ່ອານາຈັກ ມາເຖິງສະຖານທີ່ແຫ່ງນີ້ ກໍເລີຍໄດ້ສ້າງຖິ່ນຖານບ້ານເຮືອນ, ປຸກສະຖານທີ່ຢູ່ອາໄສ, ອາໄສຕາມຫ້ວຍໜອງຄອງບຶງ ເພື່ອທຳມາຫາລ້ຽງຊີບ, ເພື່ອດຳລົງຊີວິດ, ຮັກສາຊີວິດປະຈຳວັນໄປ. ແລະ ໜອງສະຖານທີ່ແຫ່ງນີ້ເປັນບ່ອນທຳພິທີກຳອັນສັກສິດຂອງພະຍາເຈົ້າໄຊວໍລະມັນ ແລະ ທຸກຄັ້ງທຸກ 15 ຄ່ຳ ເພິ່ນຈະມີພິທີທາງສາສະໜາຮິນດູ ແລະ ຈະມີອັນເຊີນພະຍານາກຂຶ້ນມາເພື່ອເປັນການສັກກາລະບູຊາ, ການສ້າງສາພັດທະນາ, ຮັກສາຮີດເກົ່າຄອງເດີມມາແຕ່ຄັ້ງໂບລານ. ກ່ຽວພັນເຖິງເມືອງພະຍານາກ ປູ່ນາກນາໂຄຢູ່ນີ້. ປູ່ນາໂຄນີ້ກັບປູ່ສີສຸດໂທນີ້ ເພິ່ນທ່ຽວໄປຫາກັນ. ເມື່ອກ່ອນນີ້ເຂດເຮົານີ້ ເພິ່ນເອີ້ນວ່າເຂດເມືອງຊາຍຟອງ ໜອງຄຳແສນ. ເມື່ອກ່ອນນີ້ທຳມະຊາດແທ້ໆ ຈະບໍ່ມີປ່າແນວນີ້ ພໍເກີດໄດ້ໃຫຍ່ມາ ເປັນແຈ່ງນ້ຳປະປະ ປາກໍຫຼາຍ ແຂ້ກໍມີ ແຂ້ກໍຫຼາຍແຕ່ກ່ອນ. ມື້ວັນເພັງ 15 ຄ່ຳ ແມ່ນລົງບໍ່ໄດ້ໜອງຄຳແສນ. ເພິ່ນບໍ່ລົງ ເພິ່ນຈຳສິນ ບໍ່ໄດ້ລົງຫາຈູຫາກິນ ເກັບຜັກເກັບຫຍ້າລະໄປ ບໍ່ໄດ້ຫາປາ. ເຈົ້າຊິນຸ່ງເສື້ອແດງລົງກໍບໍ່ໄດ້ ໜອງຄຳແສນ ຜິດ ມີອັນເປັນໄປ ເຂັດຢຳແທ້ໆ ຄາວນັ້ນນະ. ເພາະວ່າເປັນໜອງສັກສິດອັນໜຶ່ງທີ່ວ່າໄດ້ມີການອັນເຊີນພະຍານາກເພື່ອມາຮ່ວມພິທີກຳ ເພາະວ່າແຕ່ສະໄໝຄັ້ງໂບລານເນາະ ຄືເຮົາຈະເຫັນຢູ່ຕາມວັດ ຢູ່ຕາມສິລະປະເກົ່າແກ່ ຈະມີກ່ຽວພັນກັບພະຍານາກ ແຕ່ສະໄໝຄັ້ງພຸດທະການຄືກັນ ເພາະພະຍານາກຈະເປັນຜູ້ຮັກສາພຸດທະສາສະໜາ ຮັກສາສາສະໜາ ຮັກສາວັດທະນະທຳ ວັດຖຸເກົ່າແກ່ໂບລານ ສ້າງມາໄວ້ຈົນເຖິງປັດຈຸບັນ. ແຕ່ສະໄໝຄັ້ງກ່ອນເນາະ ຄົນມີລິດ ສະໄໝວ່າຄົນມີລິດ ແລ້ວກໍຄົນກໍມີສິນມີທຳເນາະ ສະໄໝຄັ້ງໂບລານ ຄັນອະທິຖານຫຍັງມັນກໍຈະເກີດລິດເກີດຜົນໄດ້ງ່າຍ ເພາະວ່າຄົນສະໄໝກ່ອນຮັກສາສິນທຳເນາະ ແລະ ໜອງຄຳແສນແຫ່ງນີ້ ເປັນໜອງສັກສິດຈົນເທົ່າປັດຈຸບັນນີ້ນະ ມື້ວັນສິນຈະມີດວງໄຟເປັນສີຊົມພູຂຶ້ນ ຈະມີດວງໄຟຂຶ້ນ ແລະ ແມ່ນລະ ຂຶ້ນຈາກນ້ຳ ຂຶ້ນຈາກໜອງ ຈະມີດວງໄຟຂຶ້ນ ແລະ ໜອງສະຖານທີ່ແຫ່ງນີ້ຈະມີຄົນຢຳເກງ ຈະມີຄົນຢຳເກງ ຖ້າມື້ວັນສິນເຂົາຈະບໍ່ລົງໄປຫາຢູ່ຫາກິນ ຈະງົດ. ຖ້າມື້ປົກກະຕິຄົນຈະລົງໄປທຳມາຫາກິນ ໃສ່ເບັດ ໃສ່ມອງ ໃສ່ຕຸ່ມ ໃສ່ໄຊນະ. ບໍ່ລົງເອົາປາມາກິນ 15 ຄ່ຳ ເພາະວ່າເພິ່ນຈຳສິນ. ແຕ່ວ່າຜ່ານມາຫັ້ນກໍມີຄົນມາເປັນໃພ້ເປັນເຂີຍ ລົບຫຼູ່ບໍ່ເຊື່ອ ກິນເຫຼົ້າແລ້ວກໍເລີຍຊວນກັນມາກ້ານປາ 15 ຄ່ຳ. ບ້ານທ່າແຂກນີ້ມີຄວາມຈິງອັນນີ້ ແລ້ວພາກັນລົງໄປ ເຮົາຄືຊິລວຍ ມັນງຽບວ່າຊັ້ນເຂົາວ່າ. ໝູ່ບໍ່ລົງມັນງຽບ ໄປສອງສ່ຽວໄປ ໄປບໍ່ໄດ້ຈັກໂຕ ໄປພໍ້ປາຄໍໃຫຍ່ໂຕໜຶ່ງ ໄດ້ເອົາແຫຼມມາແທງ ຕາແດງນີ້ຄືສ່ຳລຳເຮືອ ແລ່ນ ລະໄລ່ເລີຍ ໄລ່ພ້ອມເລີຍ ເປັນງູເລີຍໄລ່ບາດນີ້ ລິບຫົວເຈົ້າພຸ້ນ ສ່ຳຕົ້ນຕານ ງູໃຫຍ່. ຫຍັງຈັ່ງເອີ້ນວ່າເມືອງຊາຍຟອງ ໜອງຄຳແສນ ໃນເມື່ອກ່ອນຫັ້ນ ສະໄໝເພິ່ນໄດ້ນຳສາສະໜາເຂົ້າມາສ້າງເມືອງຊາຍຟອງ ໜອງຄຳແສນ ພ້ອມກັບວຽງຈັນ ສ້າງໃຫ້ຈະເລີນຮຸ່ງເຮືອງ ແລ້ວກໍຕໍ່ມາກໍສະໄໝເສິກ ເພິ່ນເອີ້ນວ່າເສິກຫໍ້ເນາະ ເສິກຫໍ້ ຫໍ້ຈີນ ຈີນນ້ອຍ ຫໍ້ຈີນ ຈີນນ້ອຍຫັ້ນແຫຼະ. ຕອນນັ້ນບໍ່ມີອາວຸດຍຸດທະພັນ ໃຊ້ແຕ່ຫອກຮາວຫຼາວແຫຼມ ຕີລົງມາ ຈໍ້ເຂົ້າມາແລ້ວ ຜູ້ນຳເມືອງຊາຍຟອງນີ້ກໍເລີຍມາປະຊຸມກັນວ່າ ໂອ້ ກຳລັງເຮົາໜ້ອຍ ສູ້ມືເຂົາບໍ່ໄດ້ແລ້ວ ແຕ່ວ່າເຮົາບໍ່ໜີ ເຮົາສູ້ ສູ້ຕໍ່ຕາຍ. ກ່ອນທີ່ຕາຍຈາກນີ້ຕ້ອງໄດ້ຮັກສາສິ່ງຂອງເຄື່ອງຄ້ຳຂອງຄູນອັນນີ້ໄວ້ໃຫ້ເຊັ່ນລູກເຊັ່ນຫຼານ ບໍ່ໃຫ້ສັດຕູໄດ້ເດັດຂາດ. ຈຶ່ງມາຕົກລົງກັນວ່າ ມື້ເພັງ 15 ຄ່ຳ ສັກເຄເທວະດາ ແລ້ວກະເລີຍເອົາເຄື່ອງຄ້ຳຂອງຄູນອັນນີ້ມາຝາກໄວ້ໜອງຄຳແສນ. ໜອງຄຳແສນນີ້ມັນກ່ຽວພັນເຖິງເມືອງພະຍານາກ ປູ່ນາກນາໂຄ ເພິ່ນຢູ່ນີ້ ຝາກເຄື່ອງຄ້ຳຂອງຄູນອັນນີ້ໄວ້ໜອງຄຳແສນ ຈຶ່ງຫັນນາມວ່າໜອງຄຳແສນ ເມືອງຊາຍຟອງ ໜອງຄຳແສນ. ເບື້ອງທາງນີ້ນີ້ ລຸ່ມໜ້າພະເຈົ້າໃຫຍ່ລົງໄປນີ້ ເພິ່ນເອົາຜາສາດມາເຊື່ອງໄວ້ເບື້ອງນີ້ສາມຫຼັງ ມີຜາສາດເງິນ ຜາສາດທອງ ຜາສາດຄຳ. ຟາກເບື້ອງພຸ້ນ ເພິ່ນເອີ້ນວ່າໂພນທ່າ ທ່າເຮືອ ເພິ່ນເອົາເຮືອຄຳລົງໄວ້ເບື້ອງນັ້ນ ຈຶ່ງເອີ້ນວ່າໂພນທ່າເຮືອ. ເຮືອຄຳນີ້ມີຢູ່ເກົ້າຂັ້ນ ໄມ້ພາຍກໍຄຳ ໂຕເຮືອກໍຄຳ ແຕ່ວ່າຍາວຈັກແມັດ ຂ້າພະເຈົ້າກໍບໍ່ໄດ້ ສະໄໝໂບລານເພິ່ນບໍ່ວ່າແມັດ. ບາດນີ້ເບື້ອງພຸ້ນເພິ່ນຮ້ອງວັງຄ້ອງ ຄ້ອງຄຳໃຫຍ່ເພິ່ນເອົາໄວ້ເບື້ອງນັ້ນ ມີເກົ້າຕຸ່ມ. ມື້ໃດວັນສິນ 15 ຄ່ຳ ເມື່ອກ່ອນ ປູ່ໜອງຄຳແສນເພິ່ນກະລັ່ນຄ້ອງ ດັງຢູ່ໃນພື້ນດິນ ຜູ້ເຖົ້າລຸ້ນເກົ່າເພິ່ນຈະໄດ້ຍິນ. ບ່ອນນີ້ກະເປັນອີກບ່ອນໜຶ່ງ ສາມາດມາຖ່າຍຮູບ ຫຼັງຈາກທີ່ມາເຮັດບຸນແລ້ວ ກະມາຖ່າຍຮູບ ມາເຊັກອິນໄດ້ເນາະ ເປັນຈຸດໜຶ່ງ. ບັນຍາກາດດີເນາະ ສັງເກດເບິ່ງຈາກພັດມານີ້ທຸກຄົນ ອາກາດເຢັນເນາະ ເໝາະແກ່ການມາເຮັດບຸນແດ່ ມານັ່ງພັກຜ່ອນ ເປັນສະຖານທີ່ທ່ອງທ່ຽວນີ້ ກະເປັນໄດ້ຫຼາຍຢ່າງເນາະ ຢູ່ພາຍດ້ານໃນວັດນີ້. ແລ້ວທາງຈຸດນີ້ກະຈະແມ່ນເປັນໜອງສະເນາະ ໜອງສະທີ່ເພິ່ນເອົາໄວ້ໃນການປ່ອຍສັດນັ້ນແຫຼະເນາະ ບໍ່ວ່າຈະເປັນປ່ອຍປາ ປ່ອຍອຽນ ປ່ອຍເຕົ່າເນາະ ແລ້ວກະອື່ນໆເນາະ ເປັນຈຸດທີ່ເພິ່ນອະນຸລັກສັດຢູ່ໃນນີ້ເນາະ. ເໝາະແກ່ການທີ່ຈະເຮົາມາປ່ອຍສັດທີ່ສຸດເລີຍ ກໍຄືຈະແມ່ນເປັນປະເພດອຽນເນາະ. ບາງສະຖານທີ່ເນາະ ຢູ່ພາຍໃນນະຄອນຫຼວງຂອງເຮົານີ້ ເປັນບາງວັດເນາະ ກໍຄືເພິ່ນອາດຈະຕິດກັນກັບແມ່ນ້ຳຂອງຈັ່ງຊີ້. ແມ່ນ້ຳຂອງນີ້ເນາະ ຖ້າວ່າເຮົາຈະໄປປ່ອຍອຽນນີ້ແມ່ນບໍ່ເໝາະສົມເນາະ ເພາະວ່າອຽນນີ້ເປັນສັດທີ່ອາໄສຢູ່ຕາມດິນຕົມເນາະ ອາໄສຢູ່ຕາມບຶງໜອງເນາະ ບໍ່ເໝາະແກ່ການທີ່ຈະໄປປ່ອຍເດີທຸກຄົນ ໄປປ່ອຍໃສ່ກັບນ້ຳຂອງເດີ. ອັນນີ້ຂ້າພະເຈົ້າເຫັນຫຼາຍໆທ່ານເນາະ ທີ່ເພິ່ນໄປປ່ອຍສັດ ໄປປ່ອຍອຽນຫັ້ນນະ ໄປປ່ອຍໃສ່ນ້ຳຂອງເນາະ ມັນຢູ່ບໍ່ໄດ້ເນາະທຸກຄົນ ເພາະວ່າໜຶ່ງກໍຄືມັນຈະເປັນນ້ຳໄຫຼ ແລ້ວກໍເປັນນ້ຳເລິກເນາະ. ບາງບ່ອນນີ້ຂ້າພະເຈົ້າເຫັນອຽນຕາຍໄດ້ເນາະ ຕາຍຢູ່ຕາມລິມນ້ຳຂອງ ອັນນັ້ນບໍ່ເໝາະເນາະທຸກຄົນ. ກ່ອນທີ່ເຮົາຈະປ່ອຍສັດນີ້ຊະນິດໃດຊະນິດໜຶ່ງ ເຮົາກໍຄວນສຶກສາໜ້ອຍໆໜຶ່ງເນາະ ວ່າມັນຢູ່ໄດ້ໃນສະພາບໃດເນາະ. ແລະຈຸດນີ້ກະເປັນອີກຈຸດໜຶ່ງເນາະ ທີ່ເພິ່ນສ້າງຂຶ້ນມາໃໝ່ ເປັນ ເອີ້ນວ່າເຮືອເນາະ ເຮືອນີ້ກະເປັນເຮືອປະຈຳເລີຍເນາະ ຢູ່ວັດນີ້. ນີ້ເພິ່ນກະສ້າງຂຶ້ນມາໃໝ່ເນາະ ສວຍງາມເລີຍເນາະ. ແຕ່ກ່ອນລະແມ່ນເພິ່ນຈະເຮັດເປັນສາລາທຳມະດາເນາະ ເປັນສາລາທີ່ມຸງແບບທຳມະດາເລີຍແຫຼະເນາະ ແຕ່ເພິ່ນກະມີການປັບປຸງໃໝ່ ໃນປັດຈຸບັນນີ້ ກໍຄືດັ່ງພາບທີ່ທຸກຄົນເຫັນນີ້. ເດີ່ນວັດກໍແມ່ນກວ້າງຂວາງຫຼາຍເນາະ ເພາະວ່າທາງດ້ານຫຼັງນີ້ທີ່ທຸກຄົນເຫັນເນາະ ຝັ່ງທາງກ້ຳຂວາມື ແລ້ວກໍຈະແມ່ນເປັນໜອງຄຳແສນນັ້ນເອງ. ໜອງກວ້າງໆໃຫຍ່ໆເລີຍເນາະ ເປັນໜອງໃຫຍ່ທີ່ຈະຕັ້ງຢູ່ໃຈກາງເລີຍ. ອ້ອມຮອບໄປກໍຈະແມ່ນເປັນບ້ານຄົນ ກໍມີຫຼາຍໆບ້ານເນາະ ເພາະວ່າເມືອງຫາດຊາຍຟອງນີ້ ຖ້າເວົ້າເຖິງເຂດບ້ານຮ່ອມແລ້ວເນາະ ກໍຈະແມ່ນເປັນເຂດທີ່ມີການພັດທະນາກະສິກຳນີ້ຄ່ອນຂ້າງວ່າຈະໃຫຍ່ອັນດັບຕົ້ນໆຂອງນະຄອນຫຼວງເລີຍ ແລ້ວສົ່ງອອກຜັກນີ້ຂາຍເຂົ້າໃນຕະຫຼາດຂອງຕົວເມືອງນີ້ ໃນແຕ່ລະມື້ນີ້ແມ່ນຫຼວງຫຼາຍເນາະ. ດຽວຈະພາທຸກຄົນມາເບິ່ງສາລາຈຸດນີ້. ໃນຕອນນັ້ນເນາະ ທີ່ຂ້າພະເຈົ້າມາແມ່ນເພິ່ນຍັງສ້າງໄປໄດ້ພຽງແຕ່ເຄິ່ງໜຶ່ງເລີຍເນາະ ແຕ່ວ່າມາຮອດປັດຈຸບັນນີ້ແມ່ນເພິ່ນສ້າງສຳເລັດແລ້ວ. ໂອ້ ຖືໄດ້ວ່າການສ້າງຂອງເພິ່ນນີ້ແມ່ນໄວເນາະ ໄວອີ່ຫຼີ. ກະຍ້ອນດ້ວຍວ່າມີຫຼາຍໆທ່ານເນາະ ທີ່ມີສັດທາ ມີຫຼາຍໆທ່ານມາຮ່ວມເຮັດບຸນ. ດ້ານເທິງນີ້ກໍຖືວ່າກວ້າງຂວາງຫຼາຍເນາະ ເພິ່ນກໍເອົາໄວ້ໃຊ້ໃນເລື່ອງຂອງການເຮັດກິດຈະວັດເນາະ ຂອງພະສົງເພິ່ນນັ້ນເອງ. ເທິງເພດານກໍຈະມີລວດລາຍທີ່ມີຄວາມສວຍງາມ ຫຼືວ່າທ່ານໃດເນາະ ຢາກຈະເດີນທາງມາສຳຜັດດ້ວຍຕົວຂອງທ່ານເອງເນາະ ກໍສາມາດເດີນທາງມາໄດ້ເດີເນາະ. ຢູ່ໃນເຂດບ້ານຮ່ອມນີ້ແຫຼະເນາະ ທາງເຂົ້າລະແມ່ນຂ້າງວັດ ຂ້າງກຳແພງຂອງວັດນາກຫໍ່ຜ້າເນາະ. ຂີ່ເຂົ້າມາໃນໆໜ້ອຍໜຶ່ງ ປະມານ 1 ກິໂລກວ່າໆນີ້ແຫຼະ ກະຈະຮອດແລ້ວ. ເພາະວ່າເຮົາມາຮອດຈຸດນີ້ແລ້ວ ກະຈະມີລົດເນາະ ເຂົ້າມາແບບບໍ່ຂາດສາຍເລີຍເນາະ ໃນແຕ່ລະມື້. ບັນຍາກາດດີເນາະທຸກຄົນ ລົມເຢັນເນາະ ເຖິງຂັ້ນວ່າເຮົາມາໃນຕອນສວຍກໍຕາມ ຫຼືວ່າມາຕອນເຊົ້າອາກາດກໍດີ. ນອກຈາກໃນເຮົາຈະມາເຮັດບຸນແລ້ວເນາະ ຢູ່ໃນສະຖານທີ່ດັ່ງກ່າວນີ້ ກໍຍັງມີຊື່ສຽງເດ້ ໃນເລື່ອງຂອງອາຫານພື້ນບ້ານເນາະ ສຳລັບຢູ່ເມືອງຫາດຊາຍຟອງຂອງເຮົານີ້ ບໍ່ວ່າຈະເປັນເຂົ້າປຸ້ນແຈ່ວຂີງບໍ່ເນາະ ເຝີກ້ອງເລົ້າບໍ່ ຈັ່ງຊີ້ ກໍມີຫຼາຍໆຢ່າງເນາະ ເພາະວ່າເປັນເມືອງໜຶ່ງທີ່ຄ່ອນຂ້າງວ່າຈະມີເລື່ອງລາວ ແລ້ວກໍມີຕຳນານເດ້ ສຳລັບເມືອງຫາດຊາຍຟອງ ເຂດບ້ານຮ່ອມນີ້ທຸກຄົນ. ບັນຍາກາດໃນສ່ວນນີ້ ດຽວຈະພາທຸກຄົນມາເບິ່ງທຸກຈຸດເນາະ ທຸກບ່ອນ. ຢູ່ພາຍດ້ານໃນນີ້ ມີບ່ອນທີ່ໃຫ້ເຮົາມາກາບໄຫວ້ສັກກາລະບູຊານີ້ມີຫຼາຍຈຸດເນາະ, ບໍ່ສະເພາະຕັ້ງແຕ່ຮູບປັ້ນຂອງອົງປູ່ພະຍານາກນັ້ນ ກໍຈະມີສາລາຈຸດນີ້ອີກໜຶ່ງຈຸດ. ອັນນີ້ແຜນຂອງເພິ່ນເນາະ ຈະເຮັດເປັນສາລາກາງນ້ຳທີ່ເພິ່ນກຳລັງກ່ຽວກັບຫາທຶນຢູ່ເນາະໃນຕອນນີ້. ຫຼືວ່າທ່ານໃດເນາະ ມີສັດທາທີ່ຢາກຈະຮ່ວມສ້າງເນາະ ກໍສາມາດມາເປັນສ່ວນໜຶ່ງໄດ້ເນາະ. ຈຸດນີ້ກໍເປັນສານຂອງປູ່ຄືກັນເນາະ ທີ່ມາກາບໄຫວ້ສັກກາລະບູຊາໄດ້. ຫຼາຍໆທ່ານເນາະ ທີ່ເພິ່ນມາຂໍ ມາກາບໄຫວ້ ບາງທ່ານກະສົມຫວັງ ບາງທ່ານກະໄດ້ເນາະ ດັ່ງທີ່ຂໍໄປ ເພິ່ນກະກັບມາແກ້ເນາະ. ອັນນີ້ກະເປັນຄວາມເຊື່ອເນາະ. ເວົ້າເລື່ອງຄວາມເຊື່ອແລ້ວມັນບໍ່ຜິດເນາະທຸກຄົນ, ທຸກຄົນມີຄວາມເຊື່ອທັງນັ້ນເລີຍ. ບາງຄົນກະເຊື່ອທີ່ແຕກຕ່າງກັນໄປ, ອັນນີ້ແລ້ວແຕ່ບຸກຄົນເດີທຸກຄົນ. ຈຸດນີ້ເນາະ ເປັນອີກໜຶ່ງຈຸດ ເປັນຈຸດຫຼັກເລີຍແຫຼະເນາະ ທີ່ຫຼາຍໆທ່ານເດີນທາງມາແລ້ວກໍຈະມາກາບໄຫວ້ ມາສັກກາລະບູຊາ ມາຂໍພອນຈັ່ງຊີ້. ຈຸດຢູ່ເຄິ່ງກາງນີ້ ຖືວ່າເປັນຈຸດທີ່ຫຼາຍໆຄົນມາແລ້ວບໍ່ຄວນພາດເນາະ ທີ່ເຮົາຈະມາກາບໄຫວ້ສັກກາລະບູຊາ. ມື້ນີ້ຫັ້ນລະແມ່ນເປັນມື້ວັນສິນ 15 ຄ່ຳດັບເດີ ແລ້ວເປັນມື້ພັກນຳແດ່ ເປັນມື້ພັກວຽກຂອງຫຼາຍໆຄົນເນາະ ຈຶ່ງເຮັດໃຫ້ບັນຍາກາດຄ່ອນຂ້າງວ່າຈະຫຼາຍພໍສົມຄວນຢູ່ໃນຈຸດນີ້. ສ່ວນຫຼາຍເນາະທີ່ເຫັນມານີ້ກໍຈະແມ່ນເປັນຊາວນະຄອນຫຼວງ ຢູ່ບ້ານໃກ້ນີ້ແຫຼະ. ອີກຢ່າງໜຶ່ງເນາະ ເພິ່ນກໍເດີນທາງມາຕັ້ງແຕ່ແຂວງໃກ້ຄຽງ ແລະ ລວມເຖິງທີ່ຂ້າພະເຈົ້າສັງເກດເຫັນເນາະ ກໍມີນັກທ່ອງທ່ຽວ ແລ້ວກໍສັດທາເນາະ ທີ່ເພິ່ນເດີນທາງມາແຕ່ປະເທດໄທ ກໍຄ່ອນຂ້າງວ່າຈະຫຼາຍພໍສົມຄວນເນາະ ຈາກທີ່ຂ້າພະເຈົ້າສັງເກດເຫັນນີ້. ເດີ່ນວັດກໍແມ່ນກວ້າງຂວາງເດ້ ເໝາະຫຼາຍແລ້ວເນາະ ກວ້າງຂວາງ ແລ້ວກໍມີບ່ອນຈອດລົດ. ທີ່ສຳຄັນກໍຄືເພິ່ນຈະມີເຈົ້າໜ້າທີ່ເນາະ ເພິ່ນອຳນວຍຄວາມສະດວກເລື່ອງຕ່າງໆໃຫ້ເຮົາເນາະ ບ່ອນຈອດລົດບໍ ເພິ່ນຈະບອກຈຸດ. ຖັດຕໍ່ມາຝັ່ງທາງກ້ຳດ້ານນີ້ກໍຈະມີຮ້ານຂາຍດອກໄມ້ທູບທຽນ ຂາຍເປັນສັດເນາະ ທີ່ໃຫ້ເຮົາເອົາໄປປ່ອຍນັ້ນ. ແລ້ວເພິ່ນກໍຈະແນະນຳເນາະ ຫາກວ່າທ່ານໃດມາແລ້ວເຮົາບໍ່ຮູ້ຈັ່ງຊີ້ວ່າເຮົາຈະເຮັດຫຍັງ ຫຼືວ່າເຮົາຕ້ອງການຫຍັງຈັ່ງຊີ້ ເຮົາກໍບອກເພິ່ນເນາະ ເພິ່ນກໍຈະຈັດໃຫ້ເຮົາ ເພິ່ນກໍແນະນຳຄືກັນເນາະ ຢູ່ພາຍໃນນີ້. ເຮົາອາດຈະມາກາບໄຫວ້ສັກກາລະບູຊາທຳມະດາເນາະ ເພິ່ນກໍໃຫ້ຂັນຫ້າໄປ ຫຼືວ່າເຮົາຈະມາຂໍພອນ ມາຂໍບະຂໍບົນຈັ່ງຊີ້ ເພິ່ນກໍຈະແນະນຳຕື່ມ. ຖືວ່າເປັນການກະຕຸ້ນເນາະ ໃນເລື່ອງຂອງເສດຖະກິດພາຍໃນທ້ອງຖິ່ນ ເຮັດໃຫ້ປະຊາຊົນພາຍໃນພື້ນທີ່ເນາະ ມີການສ້າງລາຍໄດ້. ນອກຈາກນີ້ແລ້ວເນາະ ຖ້າອອກໄປພາຍດ້ານໃນນອກເນາະ ຕາມສາຍທາງກໍຈະເຫັນເປັນຮ້ານນ້ອຍໆເນາະ ເປັນຕູບນ້ອຍໆເນາະ ທີ່ປະຊາຊົນເພິ່ນໄດ້ນຳເອົາພືດຜົນການຜະລິດຂອງເພິ່ນເນາະ ພາຍໃນຄອບຄົວມາວາງຂາຍເນາະ ຢູ່ຕາມສາຍທາງນີ້ກໍຈະເຫັນ. ເພາະວ່າໃນເຂດນີ້ລະແມ່ນເປັນເຂດທີ່ມີການຜະລິດພືດຜັກນີ້ຄ່ອນຂ້າງວ່າຈະຫຼາຍເລີຍແຫຼະເນາະ ຕິດອັນດັບເລີຍເນາະ ຄືຂ້າພະເຈົ້າເວົ້າໄປນັ້ນ ຈະມີຊື່ສຽງເນາະ ຢູ່ທີ່ເມືອງຫາດຊາຍຟອງ ກັບເຂດບ້ານຫ້ອມນີ້ແຫຼະ. ຈຸດນີ້ເນາະ ທີ່ຂ້າພະເຈົ້າວ່າເພິ່ນມີການພັດທະນາ ແລະ ມີການປ່ຽນແປງໄປທີ່ສັງເກດເຫັນ. ແຕ່ກ່ອນລະແມ່ນເພິ່ນບໍ່ໄດ້ເຮັດເປັນເດີ່ນປະດັບປະດາ ມີຄວາມສວຍງາມປານນີ້ເນາະ ກະເປັນພຽງແຕ່ເດີ່ນຫີນເດີ່ນຫຍ້າເນາະ ໃນຕອນນັ້ນ. ແຕ່ວ່າກັບມາຕອນນີ້ແມ່ນປ່ຽນແປງໄປຫຼາຍຢ່າງເລີຍ ຈາກສະພາບຄວາມເປັນຈິງແລ້ວເນາະ. ເໝາະເລີຍເນາະທຸກຄົນ. ໜຶ່ງ ເປັນທັງໄດ້ສະຖານທີ່ມາເຮັດບຸນ, ເປັນທັງສະຖານທີ່ພັກຜ່ອນ, ເປັນທັງສະຖານທີ່ທີ່ເຮົາສາມາດມາທ່ຽວຊົມໄດ້ເນາະ ຢູ່ໃນວັດນີ້. ແລະ ນອກຈາກນີ້ ນອກຈາກວັດໜອງຄຳແສນນີ້ ກໍຍັງມີອີກຫຼາຍໆວັດເນາະ, ບໍ່ວ່າຈະເປັນວັດທົ່ງທາດບໍ, ວັດນາກຫໍ່ຜ້າບໍ ຈັ່ງຊີ້ ກໍມີແຕ່ວັດທີ່ມີຊື່ສຽງເດ້ ແລ້ວກໍລ້ວນແລ້ວແຕ່ມີເລື່ອງລາວ ມີຕຳນານຂອງສະຖານທີ່. ສຳລັບເມືອງຫາດຊາຍຟອງນີ້ເນາະ ກໍເປັນເມືອງເກົ່າເນາະ ທີ່ຕິດກັບແມ່ນ້ຳຂອງ. ແລະກະເປັນເມືອງໜຶ່ງເນາະ ທີ່ມີເລື່ອງລາວ ມີປະຫວັດກ່ຽວກັບກຳແພງເມືອງຂອງນະຄອນຫຼວງ. ເພາະວ່າໄປຫຼາຍໆບ່ອນເນາະ ອາດຈະຢູ່ໃນຂອບເຂດຂອງດິນປະຊາຊົນຈັ່ງຊີ້ ໃນບາງຈຸດນີ້ກະຍັງເຫັນເປັນກຳແພງເກົ່າ ສິ່ງກໍ່ສ້າງເກົ່າເນາະ ທີ່ຍັງຫຼົງເຫຼືອໃຫ້ເຫັນຢູ່ຫັ້ນນະ ໃນບາງຈຸດເນາະ ຢູ່ໃນຂອງເມືອງຫາດຊາຍຟອງນີ້. ຄືຈຸດນີ້ເນາະ ເພິ່ນກະຈະເຮັດເປັນ ແບ່ງເປັນໂຊນເລີຍ ໂຊນສຳລັບນັ່ງຫຼິ້ນ ເພິ່ນກະຈະນຳເປັນໂຕະຫີນ ເປັນຕັ່ງຫີນເນາະ ມາໃຫ້ເຮົາໄດ້ນັ່ງພັກຜ່ອນ. ຄືຈຸດທາງກ້ຳຂວາມືນີ້ກະຈະເປັນອີກໜຶ່ງຈຸດເນາະ ເຮົາມາກາບໄຫວ້ ມາສັກກາລະບູຊາໄດ້. ແລ້ວທາງຝັ່ງທາງກ້ຳນີ້ກະຈະເປັນຈຸດ ອີກໜຶ່ງຈຸດເນາະ ທີ່ຫຼາຍໆຄົນມັກມາຂໍພອນ ມັກມາກາບໄຫວ້ສັກກາລະບູຊາເນາະ ຝັ່ງທາງດ້ານໜ້າພຸ້ນ ເປັນກ່ຽວກັບຮູບປັ້ນເນາະ ຂອງພະຍານາກເນາະ. ເພາະວ່າຄົນລາວເຮົາເນາະ ສ່ວນຫຼາຍກໍແມ່ນຖືສາສະໜາພຸດແລ້ວ ສາສະໜາພຸດກະແມ່ນມີຄວາມກ່ຽວຂ້ອງກັບພະຍານາກເນາະ. ມັນມີເລື່ອງລາວຫຼາຍໆຢ່າງເນາະທຸກຄົນ. ຖ້າໃຫ້ເວົ້າແລ້ວ ຂ້າພະເຈົ້າກໍບໍ່ໄດ້ຮູ້ເລິກຮູ້ຫຼາຍເນາະ ແຕ່ວ່າກໍພໍຮູ້ຢູ່ເນາະ ແຕ່ມີຄວາມສັດທາຫັ້ນເນາະ. ຂ້າພະເຈົ້າກໍເປັນຄົນໜຶ່ງທີ່ມີຄວາມເຊື່ອ ແລ້ວກໍມີສັດທາກ່ຽວກັບອົງປູ່ພະຍານາກນີ້ ເພາະວ່າທຸກຄັ້ງເນາະ ທີ່ຂ້າພະເຈົ້າເດີນທາງໄປຫຼາຍໆສະຖານທີ່ ໄປຫຼາຍໆວັດເນາະ ກໍຈະຮູ້ສຶກ ມັນຮູ້ສຶກທີ່ແຕກຕ່າງຫັ້ນນະທຸກຄົນ ເມື່ອໄປເຫັນຮູບປັ້ນກ່ຽວກັບພະຍານາກອີ່ຫຍັງປະມານນີ້ ເຮັດໃຫ້ຢາກຈະມີຄວາມຫຼົງໄຫຼ ແລ້ວກໍມີສິ່ງທີ່ຢາກຈະຮູ້ຫັ້ນເນາະ ໃນເລື່ອງຂອງປະເພດນີ້. ແລ້ວກໍຫຼາຍໆຄົນທີ່ມາເນາະ ເພິ່ນກໍຈະມັກມາຈຸດນີ້ຄືກັນ. ສັງເກດເຫັນເນາະ ຄືຂ້າພະເຈົ້າພາທຸກຄົນຍ່າງເລາະມານີ້ ມີຫຼາຍຈຸດໄດ໋ເນາະ ຢູ່ພາຍດ້ານໃນຂອງວັດໜອງຄຳແສນນີ້ ທີ່ສາມາດມາກາບໄຫວ້ສັກກາລະບູຊາໄດ້ ແລ້ວກໍຍັງມີອີກບາງຈຸດເນາະ ທີ່ຂ້າພະເຈົ້າບໍ່ໄດ້ພາທຸກທ່ານຍ່າງຂຶ້ນໄປເທິງ ກໍຈະມີເປັນສາລາສູງໆນັ້ນເນາະ ມີຂັ້ນໄດຂຶ້ນຫັ້ນ ຈະມີພະພຸດທະຮູບເນາະ ຮູບໃຫຍ່ເນາະ ອົງໜຶ່ງເນາະ ທີ່ປິ່ນໜ້າມາທາງວັດໜອງຄຳແສນນີ້ ສຳລັບເຮົາໄປຂໍພອນ ຂໍພະຈັ່ງຊີ້. ບາງທ່ານນີ້ເພິ່ນກະມາຂໍແລ້ວກະສົມຫວັງເນາະ ບາງທ່ານເອງກະຈະມາແກ້ຄືນ ແຕ່ວ່າເປັນສະຖານທີ່ທີ່ມີຄວາມສັກສິດເດ້ເນາະ ເມື່ອເຮົາເຂົ້າມາແລ້ວ ຫ້າມເວົ້າສິ່ງທີ່ມັນເປັນເທັດເນາະ ແລ້ວຫ້າມເວົ້າຄຳທີ່ບໍ່ສຸພາບເນາະ ສຳລັບວັດໜອງຄຳແສນນີ້. ອັນນີ້ເຄັດອີ່ຫຼີເນາະທຸກຄົນ ບໍ່ແມ່ນວ່າມີການປັ້ນແຕ່ງຂຶ້ນມາເນາະ ແຕ່ວ່າມັນເປັນສິ່ງທີ່ເພິ່ນເຊື່ອມາ ແລ້ວມັນກໍເຮັດໃຫ້ເຫັນປະຈັກຕາ. ແລ້ວຄົນໃນພື້ນທີ່ນີ້ເອງເນາະ ເພິ່ນກໍເວົ້າໃຫ້ຟັງວ່າມັນແມ່ນແທ້ເນາະ ແລ້ວຫຼາຍໆຄົນເພິ່ນກໍຢືນຢັນແບບນີ້ແທ້ເນາະ. ອາກາດດີເນາະທຸກຄົນ. ເປັນຫຍັງອາກາດຈຶ່ງເຢັນຂະໜາດນີ້ເນາະ? ເພາະວ່າໜຶ່ງກໍຄືທີ່ເຫັນຫວ່າງກີ້ນີ້ເນາະ ຢູ່ຂ້າງດ້ານຫຼັງຂອງວັດ ມັນກໍຈະເປັນໜອງໃຫຍ່ ອາກາດມັນກໍຈະໂລ່ງ ແລ້ວບວກກັບພາຍດ້ານໃນຂອງວັດນີ້ກໍມີຕົ້ນໄມ້ໃຫຍ່ ແລ້ວມີຄວາມສວຍງາມເນາະ ກໍເລີຍເຮັດໃຫ້ອາກາດມັນເຢັນສະບາຍເນາະ. ເຖິງວ່າອາກາດຈະຮ້ອນຢູ່ ອາກາດຈະມີແສງແດດ ແຕ່ມັນກະເຢັນ ເຢັນແບບໂລ່ງເລີຍແຫຼະ ເມື່ອເຮົາເຂົ້າມາພາຍດ້ານໃນຂອງວັດແລ້ວ. ເພິ່ນກໍຈະເຮັດເປັນທາງຍ່າງ ເຮັດເປັນເດີ່ນຫຍ້າເນາະ ປະດັບປະດາໃຫ້ມີຄວາມສວຍງາມ. ຖ້າວ່າເຮົາຈະມາປ່ອຍອ່ຽນ ປ່ອຍປາຈັ່ງຊີ້ ກໍສາມາດເອົາມາປ່ອຍທາງໜອງເນາະ ໜອງຂອງວັດນີ້ໄດ້ເນາະ ກໍຄືຝັ່ງທາງກ້ຳຊ້າຍນີ້ໄດ້ ຫຼືຈະເອົາອ່ຽນມາປ່ອຍ ບໍ່ເປັນເຕົ່າ ເປັນອ່ຽນ ເປັນກົບຈັ່ງຊີ້ ກໍສາມາດມາປ່ອຍຝັ່ງທາງກ້ຳຂວານີ້ໄດ້ຄືກັນເນາະ. ເພາະວ່າຂອບເຂດນີ້ເປັນຂອບເຂດຂອງໜອງຄຳແສນເນາະ ເປັນຂອບເຂດທີ່ມີສິ່ງທີ່ເຮົາແນມບໍ່ເຫັນນັ້ນແຫຼະເນາະທຸກຄົນ. ບາງເທື່ອນີ້ເນາະ ປະຊາຊົນເພິ່ນກະໄດ້ເວົ້າໃຫ້ຟັງເນາະວ່າ ຢູ່ພາຍດ້ານໃນນີ້ຂອງໜອງຄຳແສນນີ້ເນາະ ບາງມື້ນີ້ ຖ້າວ່າເປັນມື້ວັນສິນນີ້ ແມ່ນປະຊາຊົນນີ້ຈະບໍ່ລົງຫາປາເນາະ ບໍ່ລົງໜອງເນາະ ກໍຄືເພິ່ນຈະຢຸດ ແລະ ບາງຄັ້ງກໍຈະເຫັນໃນສິ່ງທີ່ເຮົາຄິດບໍ່ເຖິງຫັ້ນເນາະ ກໍເຫັນຄືກັນເນາະ ຢູ່ໃນກາງໜອງນີ້. ບັນຍາກາດເນາະ ຢູ່ໃນສ່ວນນີ້ເຮົາແນມໄປ ກໍຈະເຫັນລັກສະນະປະມານນີ້. ເສຍດາຍເນາະ ທີ່ຂ້າພະເຈົ້າບໍ່ສາມາດບິນພາບມຸມສູງໄດ້ ກໍເນື່ອງດ້ວຍວ່າອຸປະກອນ ຫຼືວ່າໂດຣນຂອງຂ້າພະເຈົ້າຫັ້ນເນາະ ມັນມີບັນຫາໜ້ອຍໜຶ່ງເນາະ ກໍຄືເລື່ອງຂອງແບັດເຕີຣີມັນຢາກບວມເນາະ ກໍຄືບິນບໍ່ໄດ້ເນາະ. ນີ້ອາກາດເຢັນເນາະ ໃນສ່ວນນີ້. ນີ້ກໍຄືຈະແມ່ນເປັນພາບບັນຍາກາດເນາະ ທີ່ຂ້າພະເຈົ້າເກັບມາຝາກມາຕ້ອນທຸກທ່ານເນາະ ກໍຄືຢູ່ທີ່ວັດໜອງຄຳແສນ ເຂດບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນຂອງເຮົານີ້ເອງ. ຖ້າວ່າທ່ານໃດເນາະ ຢາກຈະມາສຳຜັດບັນຍາກາດ ມາກາບໄຫວ້ສັກກາລະບູຊານຳອົງປູ່ພະຍານາກເນາະ ມາຫຼິ້ນມາທ່ຽວ ມາພັກຜ່ອນໃນມື້ວັນພັກວັນຜ່ອນ ກໍສາມາດເດີນທາງມາໄດ້ເນາະ. ຖ້າເວົ້າວັດໜອງຄຳແສນແລ້ວເນາະ ມາຮອດເຂດນີ້ ຫຼາຍໆຄົນກໍຈະຮູ້ຈັກ ມາສອບຖາມຂອງປະຊາຊົນແຖວນີ້ກໍໄດ້ເນາະ ຖ້າວ່າເຮົາມາບໍ່ຮອດ ມາບໍ່ເຖິງ ນີ້ເນາະ ບັນຍາກາດກໍຈະປະມານນີ້. ຂໍຂອບໃຈທຸກທ່ານທີ່ເຂົ້າມາຮັບຊົມ ແລະ ຕິດຕາມ. ຂໍຂອບໃຈທຸກກຳລັງໃຈ. ຝາກທຸກທ່ານຕິດຕາມຕໍ່ໃນວິດີໂອຖັດໄປ ວ່າຈະພາທຸກທ່ານໄປສະຖານທີ່ໃດກັນນັ້ນເນາະ. ຝາກທຸກຄົນຕິດຕາມຕື່ມ.